ຈັນມາຫຼາຍພັນປີ ແຕ່ບໍ່ເຫັນມີຈັກທີດວງຈັນລົງຕ່ຳ. ກະຕ່າຍໂຕນ້ອຍ ເຝົ້າຄອຍດ້ວຍໃຈລະກຳ. ທັກທາຍສະບາຍດີເດີທຸກຄົນ. ມື້ນີ້ກໍມາພົບກັນຄືເກົ່າເນາະ, ເຊິ່ງວ່າມື້ນີ້ເອງເຮົາກໍຊິພາທຸກຄົນໄປຮັບຊົມບັນຍາກາດກ່ຽວກັບການໄປໄຖຕາກ້າເນາະ, ເຊິ່ງວ່າເຮົາກໍເລີ່ມເຮັດນາປີລະ ສຳລັບຢູ່ທາງພາກເໜືອເນາະ, ກໍຄືທາງເມືອງຮ້ຽມ ທາງແຂວງຫົວພັນເຮົານີ້ແຫຼະ ທີ່ວ່າເຮົາກໍເປັນຊ່ວງທ້າຍເດືອນ 5 ແລ້ວກໍຕົ້ນເດືອນ 6 ເນາະ, ເຮົາກໍເລີ່ມລົງໄຮ່ລົງນາແລ້ວເນາະ ເພື່ອກະກຽມຕາກ້າ ແລ້ວກະແຜນເຮົາຊິດຳນານັ້ນກໍຢູ່ປະມານຊ່ວງເດືອນ 6 ເດືອນ 7 ເນາະ ຂອງທຸກໆປີ. ແລ້ວບັດນີ້ເຮົາຊິພາທຸກຄົນໄປຮັບຊົມບັນຍາກາດເນາະ, ເຊິ່ງວ່າເຂົາເຈົ້າກຳລັງກະກຽມລົດໄຖເນາະ ຢູ່ລຸ່ມພຸ້ນ. ເຮົາຊິພາທຸກຄົນໄປເບິ່ງເລີຍເນາະ. ເຮົາກຳລັງປ່ຽນລົດໄຖ ຕີນລົດໄຖເນາະ. ປ່ຽນບໍ່ໄດ້ເນາະ ມັນແຈໃຫຍ່. ເອົາຕີນຢາງອອກ ຕີນເຫຼັກໃສ່ ເພື່ອໄຖເຮັດຕາກ້າເນາະ. ຕອນນີ້ເຮົາປ່ຽນສຳເລັດຕີນໜຶ່ງແລ້ວເນາະ, ຕອນນີ້ກຳລັງປ່ຽນຕີນທີສອງເນາະ. ເອົາຕີນເຫຼັກໃສ່ເນາະ. ບັນຍາກາດເຂດນີ້ຄ່ອນຂ້າງວ່າອາກາດດີເລີຍເນາະ ຊ່ວງນີ້ ເພາະວ່າຝົນຫາກໍຕົກເນາະ, ກໍເລີຍວ່າອາກາດຝຸ່ນ PM ຫາຍໝົດເລີຍ ແລ້ວກໍເຮັດໃຫ້ບັນຍາກາດທົ່ງໄຮ່ທົ່ງນາເຮົານີ້ອາກາດສົດຊື່ນເນາະ ແລ້ວກໍມີແດດອ່ອນໆນີ້ ເຊິ່ງວ່າບັນຍາກາດນີ້ຄັກເດ້ເນາະ, ເຊິ່ງວ່າຢູ່ໃນພື້ນທີ່ເມືອງຮ້ຽມ ແຂວງຫົວພັນເນາະ. ຄິດວ່າທຸກຄົນໜ້າຈະໄດ້ມາຢ້ຽມຢາມແລ້ວເນາະ. ສຳລັບຄົນໃດທີ່ວ່າຢູ່ເມືອງຮ້ຽມເດີ ຢ່າລືມຄອມເມັນເດີ ຢາກໃຫ້ ຫຼືວ່າຢາກໃຫ້ເຮົາເຮັດຄລິບກ່ຽວກັບແນວໃດນີ້ ເຮົາຊິເຮັດໃຫ້ເບິ່ງເນາະ ບັນຍາກາດຂອງທຳມະຊາດເມືອງຮ້ຽມເນາະ. ເຊິ່ງວ່າອັນນີ້ແມ່ນນາເຮົາເດ້ເນາະ ກະກວ້າງຢູ່ປະມານເກືອບຮອດເຮັກຕາເດ້ເນາະ. ກະທຸກປີນີ້ເຮົາຕ້ອງໄດ້ມາເຮັດເນາະ ເພື່ອລ້ຽງຊີບຂອງເຮົານີ້ແຫຼະເນາະ, ອາໄສທຳມະຊາດ ອາໄສເຮັດໄຮ່ເຮັດນາເນາະ ເພື່ອລ້ຽງຊີບເຮົາ. ກະຢູ່ບ້ານເຮົາກະຊິບໍ່ໄດ້ຊື້ເຂົ້າເນາະ ເຮົາເຮັດເອງເນາະ. ມື້ນີ້ເອງເຮົາກະມີຜູ້ບ່າວເນາະ ມາໄຖນາຊ່ວຍເຮົາສອງຄົນ, ເຊິ່ງວ່າຜູ້ໜຶ່ງກໍເປັນຕາກ້ອງເນາະ ທີ່ວ່າເປັນຜູ້ບ່າວຄືກັນເນາະ ມາແຕ່ວຽງຈັນ ແລ້ວກະອັນນັ້ນກໍເປັນຜູ້ບ່າວກຳລັງໄຖຢູ່ເນາະ. ຕອນນີ້ເຮົາກໍຊິພາທຸກຄົນໄປລອງໄຖນາເບິ່ງເນາະ ເພາະວ່າດົນລະບໍ່ໄດ້ໄຖນາ ຊິລອງເບິ່ງສີມືຍັງຄືເກົ່າບໍ່ເນາະ. ມາຮັບຊົມກັນເລີຍ. ກໍຊິໃຊ້ເວລາບໍ່ດົນເນາະ ສຳລັບ